ໄດ້ນີ້ໄດ໋ ໄປກາມາກິນເສີຍ. ເບິ່ງກວ່າ ກິນບໍ່ເບິດຖືກປັບ. ແຈ່ວເຫຼືອກໍປັບອີກໄດ໋ ແຈ່ວ. ແມ່ນ ແຈ່ວເຫຼືອ. ອັນນັ້ນເດ້ ນີ້ໄດ້ ໄດ້ບໍ່? ມີບໍ່ແຈ່ວໝາກເຜັດ? ນີ້ ນີ້ ນີ້ເຜັດ ເອົານີ້ ໃສ່ ໜ້ອຍໜຶ່ງ. ນ້ຳໃສ່ ຍັງບໍ່ພໍ? ໃສ່ແຕ່ໝາກຂຽມ. ໃສ່ບໍ່ຫຼາຍດອກ. ຄົນມາຫຼາຍເນາະ ອາຫານເນາະ. ຕອນແລງໆ ເຕັມເລີຍເນາະ. ຄືເປີດໃໝ່ບໍ່? ສະຫວັນນີ້ມີບ່ອນດຽວນີ້ບໍ່? ພໍຢູ່ຫຼາຍ. ໜຶ່ງ ສອງ ສີ່ ຫ້າ ຫົກ 604,000 ເນາະ. ມາພີ່ນ້ອງມາ ກາບທັກທາຍສະບາຍດີ ແລະ ສະຫວັດດີ ຄ່ອຍຄ່ຳລົງແລງພີ່ນ້ອງເນາະ. ມື້ນີ້ກະມາຢູ່ທີ່ສະຫວັນນະເຂດຄືເກົ່າພີ່ນ້ອງເນາະ. ມາທີ່ຮ້ານອີ່ຫຍັງກໍເພາະ ຮ້ານບຸບເປ້ເນາະ ຮ້ານບຸບເປ້ເນາະພີ່ນ້ອງເນາະ. ແລ້ວກະທີ່ລົງມາທ່ຽວມາຫຼິ້ນ ກໍເລີຍແວ່ກິນກ່ອນຈັກໜ້ອຍ ກ່ອນຊິເມືອພີ່ນ້ອງເນາະ. ໄປພີ່ນ້ອງໄປ ກິນນຳກັນເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ບຸບເປ້ເປີດແລ້ວຕົວນີ້ ເອົາຢູ່. ມາເດີ ສະບາຍດີພໍ່ແມ່ພີ່ນ້ອງ. ຄັກອີ່ຫຼີບາດນີ້. ນຳເຂົ້າໂລດນີ້. ແຈ້ງຢູ່ບໍ່? ແຈ້ງ ແຈ້ງ. ເຫັນທັງພໍ່ທັງລູກແລ້ວ ເວົ້າຈັ່ງໃດເພິ່ນຈັກດັງໃດພໍ່ກໍໄດ້. ນີ້ຍັບອັນນີ້ກໍໄດ້ ພໍ່ເພິ່ນຊິເປີດຊ່ອງນີ້ທຸກຄົນນະ. ອີ່ພໍ່ເພິ່ນເປີດຊ່ອງເດີພີ່ນ້ອງເອີຍ. ໄວ້ໃສ່ນ້ຳມັນໝູ. ອັນນີ້ບໍ່ແມ່ນບໍ່? ບໍ່ແມ່ນເນາະ. ໃສ່ໂລດ. ໃສ່ໂລດກໍໄດ້ ມັນກໍໄດ້ຢູ່. ນ້ຳມັນຄືດຽວ. ປຶບ ລົງກ່ອນ. ຄັກຢູ່ພີ່ນ້ອງ. ແລ້ວກໍປີກກຸ້ງມາ. ນີ້ລວກ. ໄດ້ເຫັນຢູ່ບໍ່ເຈົ້າ? ເຫັນ ເຫັນນິດໜຶ່ງ ເຫັນນິດໜຶ່ງ ໃຊ່ໄໝກໍໄດ້. ກ້ອງ ເຫັນເບິດທຸກຄົນໄດ໋. ກ້ອງເລນວາຍ ກ້ອງເລນວາຍ. ໂດຍ ເຫັນຢູ່ ເຫັນບໍ່? ເຫັນຢູ່. ກ້ອງເລນວາຍ. ເຈົ້າ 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 ໄດ້ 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 ໂອເຄ. ໂອເຄ ມາພີ່ນ້ອງມາ ກິນອາຫານທະເລນີ້ພີ່ນ້ອງ. ອາຫານທະເລກ່ອນ ອາຫານທີ່ປັບໄດ້ ໄດ້ນີ້ໄດ໋ ໄປກາມາກິນເສີຍ. ເບິ່ງກວ່າ ກິນບໍ່ເບິດຖືກປັບ. ແຈ່ວເຫຼືອກໍປັບອີກໄດ໋ ແຈ່ວ. ແມ່ນ ແຈ່ວເຫຼືອ. ອັນນັ້ນເດ້ ນີ້ໄດ້ ໄດ້ບໍ່? ຂາດຜູ້ໜຶ່ງເນາະ. ແຈ່ວກໍຈະໃຫ້ເບິດເນາະ ສົດໃຫ້ໝົດເດ້ແຈ່ວອ້າຍເອີຍ. ຢ້ານແຕ່ບໍ່ພໍຕິ. ຂໍອອບໂຫຼດຫຼາຍພີ່ນ້ອງເອີຍ ເຮົາຕ້ອງພະຍາຍາມອ່ານຄັກໆກ່ອນ ກ່ອນຊິມາກິນບຸບເຟ້. ບ່າວແກ້ວເສີ ຂໍໂທດຂໍອະໄພ ບໍ່ເຄີຍມາຈັກເທື່ອພີ່ນ້ອງ ລາວບໍ່ເຄີຍກິນອີກ ແລ້ວກໍຊິມາລອງເທື່ອນີ້ແຫຼະ ເທື່ອແລກ ລອງເບິ່ງ ລອງເບິ່ງ ຊີວິດຂອງບ່າວແກ້ວເລີຍ. ຍັງບໍ່ທັນກິນຄັກແຫຼະ. ເປັນຢູທູບເບີກໍນີ້ແຫຼະ. ຕ້ອງເຈັບແຂ້ວຖ້າກ່ອນ. ສຸກແລ້ວບໍ່ນີ້ເນາະ? ສຸກແລ້ວ ລວກແລ້ວ. ໂອ້ ທາງນັ້ນມີແລ້ວບໍ່? ເປັນອັນເຂົາປີ້ງມາ. ໃຫ້ເຂົາປີ້ງ. ໂດຍ. ໃສ່ ແລ່ນເນາະ ຍັງໄດ້ເນາະ ໄດ້ເດ້ ມາ. ອ້າວເນາະ ຂອບໃຈ. ໂອ້ ໂຕນັ້ນກຸ້ງໃຫຍ່ນີ້ເນາະ. ໂຕປີ້ງເນາະພີ່ນ້ອງນີ້. ໂອ້ ໂຕກຸ້ງໃຫຍ່ຄັກອີ່ຫຼີນີ້. ວ້າ ເຄີຍກິນໃຫຍ່ ເຄີຍກິນໃຫຍ່ປານນີ້ບໍ່ ປາແກ້ວ? ບໍ່ເຄີຍ. ເອີ ເຄີຍກິນກຸ້ງນ້ອຍບ້ານເຮົາເນາະ. ໂດຍ. ນ້ອຍກວ່ານີ້ບໍ່? ບໍ່ເຄີຍເຫັນໃດ. ເອີຍ ເຄີຍເຫັນສ່ຳນີ້ຢູ່. ເຄີຍເຫັນຢູ່ກຸ້ງສ່ຳນີ້ນະ. ກຸ້ງໃຫຍ່ຍັງບໍ່ເຄີຍເຫັນເທື່ອ. ຍັງມີໃຫຍ່ກວ່ານີ້ອີກ. ຍັງມີບໍ່ພໍ່? ອີ່ຫຼີຕິ? ໂອ້ຍ. ມື້ໜ້າພໍ່ເພິ່ນຊິພາໄປ ເພິ່ນວ່າ ອະນຸຍາດເນາະ. ໃຫຍ່ກວ່ານີ້ ໂຕສ່ຳກະຕຸກ. ຫື? ເອີ ມັນໂຕ 2 ໂລ 4 ໂລພຸ້ນບໍ່? ໂອ້. ເອີ. ແຫຼະ. ໃຫຍ່ສຸດເລີຍ ໄດ້ກິນແຕ່ສ່ຳນີ້ຂ້ອຍຫາ. ເຂົາເອີ້ນກຸ້ງມັງກອນ. ບໍ່? ກຸ້ງມັງກອນ. ເອີ. ເຄີຍເຫັນຢູ່ໂທລະສັບຢູ່ໃດ໋. ມັນຢາກອອກອັນຂຽວໆເນາະ. ອອກລາຍໆ ລາຍໆຂຽວໆເນາະ. ປາ ຄັກເລີຍ. ກິນໝຶກກ່ອນ ໝຶກແບບລວກໆ ພີ່ນ້ອງ. ເດີ ອະນຸຍາດບາດຄຳເດີພີ່ນ້ອງເດີ. ເອົາຄຳໃຫຍ່ເນາະ. ອະນຸຍາດເບິ່ງ. ເອີ ດີໆ ເອີ ແມ່ນ ແມ່ນນ້ຳເນາະ. ແມ່ນປາແນວ. ແມ່ນຈອກໄຜຈອກແກ້ວໄປເລີຍ. ໂດຍ. ຄືຈອກເຮົາ. ເຕີມກ່ອນບໍ່? ໃສ່ໃຫ້ເຢັນໆເດ້. ກິນເຢັນໆ. ເດີ ມາເດີ ກຸ້ງເດີ. ກຸ້ງເດີທຸກຄົນ. ນີ້ເຮົາມາເລາະ ເຮົາມາເລາະສະຫວັນນີ້ທຸກຄົນເອີຍ. ກິນນ້ຳຫຼາຍໆ. ອີ່ມກ່ອນນະ ກິນນີ້ກ່ອນ. ມີບໍ່ແຈ່ວໝາກເຜັດ? ນີ້ໆ ນີ້ເຜັດ ເອົານີ້. ເອີ. ໃສ່ ໜ້ອຍໜຶ່ງ. ນ້ຳໃສ່ ຍັງບໍ່ພໍ? ໃສ່ແຕ່ໝາກຂຽມ. ເອົາ ໃສ່ບໍ່ຫຼາຍດອກ. ເອົາ. ອືຫື. ຂໍອະນຸຍາດປົດກະເປົາກ່ອນໜ້ອຍໜຶ່ງ. ກິນແບບຕັ້ງສະຕິເດີພີ່ນ້ອງ ຕັ້ງໂຕແບບຄັກໆເດ້ນີ້. ບໍ່ຄືກິນຢູ່ໃນຕັ່ງເນາະ ນັ່ງຕັ່ງແທ້ແນ່ ກິນແບບຄັກ. ຕັ່ງເນາະ. ໂດຍ. ເບິດຕົວນີ້ແລ້ວກໍຊິຍ້າຍບ່ອນກໍໄດ້. ຍ້າຍບໍ່? ຫຶ? ບໍ່ ບໍ່ຍ້າຍກໍຢ່າ ແບບນີ້ແຫຼະຄັກອີງ ແບບສະພາບຄັກເລີຍ. ກະເທື່ອນມານັ່ງອັນນີ້. ແຕ່ນ້ອຍຍ້າຍ ເຂົາຊິປັບອີກແຫຼະ. ເອີ ຢູ່ພຸ້ນມັນມີສຽງເພງກໍ ມີສຽງເພງແລ້ວມັນ ໂດຍ ຢ້ານມັນຕິດລິຂະສິດ. ເອົາຕົວນີ້ກ່ອນ ງ່າຍເນາະ. ບໍ່ຍາກ. ໝຶກເດີ ນີ້ໝຶກເດີນີ້ນະ ເດີ. ມາພີ່ນ້ອງມາ. ເອົາຕາມສະບາຍເລີຍເດີ. ອືຫື. ກ່ອນນີ້ຄັບ. ຈັ່ງ ແຊບນ້ອງແຊບ. ແຈ່ວກໍຄືແຈ່ວສັນດາດເນາະ. ສັນດາດຫັ້ນລະ ເອົາທີລະໜ້ອຍ ຢ້ານເບິດ. ສະໄໝ ບ້ານນອກເກົ່າໃນເມືອງ ຕ້ອງໄດ້ຕາມເບິດຕຸກກີຕຸກກີແລ້ວພີ່ນ້ອງ. ອາຍຸມັນນະພໍ່ ພໍ່ລາວອັນນີ້ດອກ ພໍ່ບ່າວແກ້ວ. ທີ່ພໍ່ຈະມາຕະຫຼອດດອກລາວ. ໝູສາມຊັ້ນ ຢູ່. ກຸ້ງໝຶກມີຄົບເລີຍເນາະ ມີຫອຍແຄງ ຫອຍຄ້າງ. ໝຶກເດີ ກິນໝຶກເດີ. ເອົາເບິ່ງ ກິນຫອຍກຸ້ງຕົວໃຫຍ່ກ່ອນພີ່ນ້ອງເອີຍ. ເອົາເລີຍ ຕາມສະບາຍ. ກຸ້ງຕົວໃຫຍ່. ໂອ້. ຕົວໃຫຍ່ກັບຕົວນ້ອຍ ຕົວຄັກ. ເອົາຕົວນ້ອຍໄດ້ແຊບກວ່າ. ຕີນເຕັມເນາະ. ແມ່ນ. ຫຼືວ່າເປັນນຳ ໂອ້ ໃຫຍ່ຄັກເລີຍ ເບິ່ງເດ້ນີ້ ຕົວຢູ່ນີ້. ກຸ້ງແຊ່ນ້ຳປາ ໂອ້ ກິນແບບສະໃຈ. ເຕີມນ້ຳບໍ່? ເຕີມບໍ່? ພໍບໍ່? ກຸ້ງໃຫຍ່ທຸກຄົນ. ນັບໂຕພ້ອມ ໄດ້ເບິດຈັກໂຕ ຈັກໂຕ. ນັບບໍ່? ນັບໃນໃຈ. ກະປະມານໂລກວ່າພຸ້ນລະ ກິນຄຸ້ມພຸ້ນລະ. ໄດ້ຢູ່ບໍ່? ບໍ່ຮອດໂລ. ກິນຢູ່ໃດກໍບໍ່ຮອດດອກ ສາມຄົນນີ້ກະ ໂລປາຍ 2 ໂລ. ໂລ ມີໂລ ມັນມີຕົວອື່ນນຳເດ້ ມີຊີ້ນ. ແມ່ນ. ມີຜັກ. ຕັ້ງໃຈ ຕັ້ງໃຈກິນຄືຊິໄດ້ຢູ່ດອກ. ແຊບ ແຊບ. ເບິ່ງ ກຸ້ງໃຫຍ່ກໍແຊບ ກຸ້ງນ້ອຍກໍແຊບເນາະ ແຊບແນວນັ້ນ. ແຊບເບິດທັງສອງ. ແຊບແນວລະຢ່າງ ຄົນລະແບບ. ໝຶກກໍໄດ້ ເຂົາກິນດິບເດ້ ເຫັນຢູ່ທະເລເນາະ ຈຸອັນນະ. ແມ່ນແລ້ວ ຕົວສົດ. ຝັ່ງໄທເນາະ ເຂົາມາກິນ ສົດເນາະ. ເຂົາກິນບໍ່ໄດ້ ຕັກກິນເນາະ ລວກເອົາອີກ. ແຊບ. ແຊບບໍ່? ສາວເກັບມາໃຫ້ນີ້ເດ້. ແກັສໝົດ. ຕັ້ງຢູ່ດົງເຫັນເນາະ. ແມ່ນ. ດົງເຫັນທີ່ເກົ່າກໍມີຕິ. ແບບເຫັນບໍ່ໄດ້ມີຄ້າຍທະຫານກໍຢ້ານຫຼຸບ. ຫຼຸບອັນນີ້ແຫຼະ ເຈັງແລ້ວແຫຼະ. ນັ່ງແຊກິນຢູ່ຫັ້ນແຫຼະ. ແມ່ນ. ເງິນເດືອນອອກແລ້ວ ຖືວ່າອາຫານນະ ເລີ່ມຕຽມປິດໂລດ. ຄັນບໍ່ປິດຖືວ່າຫຼຸບທຶນຢ່າງໜັກ. ຂະໜາດນັ້ນມັນກໍຍັງ ມັນເຮັດເປັນໂລເນາະ. ແມ່ນ. ຢູ່ຂ້າງຂອງຄົນກໍຍັງເຮັດເປັນໂລ ເປັນໂລ ເປັນໂລນະ ເປັນຂີດ. ມັນຈະນາງພໍໃຈ. ນີ້ແຫຼະ. ຄັບ. ໂທລະສັບຂ້ອຍບໍ? ແມ່ນ. ອີ່ແມ່ບໍ່ຈັກ. ເອົາ ນາງເມຍບໍ? ນາງເມຍ. ອາໂລ ຍັງຢູ່ສະຫວັນໃດ. ເອົາເລີຍ ໂອນໄປໂອນມາແລ້ວບັດນີ້. ເທົ່າໃດ? ໂອນຄືນ. ເບິ່ງໂອນເງິນຄືນ ໂອນໃຫ້ເມຍ. ເອີ ເມຍລະຊິໂອນກັບ. ແມ່ນ. ໂອນກັບໄປກັບມາ. ກໍໄດ້ຈ່າຍຄ່າຄຸ້ມຄອງຂອງທະນາຄານ. ແມ່ນ. ບໍລິການນ້ອຍ. ກ່ອນເດືອນ ເຂົາໂອນເງິນໃຫ້ແດ່ ມື້ນັ້ນພໍດີຕົກຢູ່ 6 ລ້ານ 7 ລ້ານ. ເອົາໂອນມາ ມື້ອື່ນໂອນກັບ. ບໍ່ ມື້ອື່ນຄ່ຳພໍດີ. ໂອເຄ ໂອນເປັນຢ່າງຮຽບຮ້ອຍ. ຄົນທຳຄວາມເມຍດີທີ່ສຸດເນາະ. ແມ່ນ. ເມຍສັ່ງກໍໂອນ. ໂອນໂລດ ສະບາຍເນາະ. ເອີ ດີ ເງິນເມຍເອງໄດ໋. ເອີ ໄດ້ຂະຫຍາແລ້ວ. ນີ້ແຫຼະ. ລຸຍຕໍ່. ດຽວຈະໃຫ້ມັນໝົດເທົ່ານີ້ກ່ອນ ດຽວມັນຈະຕື່ມ ໄປຕື່ມ. ແຕ່ມັນບໍ່ໝົດແລ້ວເຂົາຊິໄໝ. ແປ້ງນົມເດ້. ແປ້ງນົມບໍ່? ຄັກລະແປ້ງນົມ. ນົມບໍ່ເລີຍ ຊີ້ນມັນກໍ ແປ້ງນົມ. ເອົາເດີ ໄຂ່ຢູ່ຄົນລະໜ່ວຍ. ເອົາແບບສຳລານ ສຳລານ ມັນຊິກຳລັງມາ. ໂອເຄ ເອີ ມາ ມາ ໄດ້ປະ? ກິນໄດ້ ໄດ້ໝົດທຸກທີ. ໂຕ ແປ້ງນົມບັດນີ້ກໍ ໂອ້ຍ ບຳລຸງຄັກມື້ແລງ. ຂີ່ລົດກໍຊິນອນຫຼັບຕຸ້ຍໆ. ຄົນມາຫຼາຍເນາະ ອາຫານເນາະ. ເອີ ຕອນແລງໆ ເຕັມໝົດເນາະ. ເອີ ຄືເປີດໃໝ່ບໍ່? ສະຫວັນນີ້ມີບ່ອນດຽວນີ້ບໍ່? ຫຼາຍ. ຢູ່ຮ້ານດຽວນີ້ແຫຼະ ມັນກິນໆ ນີ້. ຫຼາຍກວ່າ ກຸ້ງມັນໃຫຍ່ເນາະ ຄັກ ໄປທາງແວ່ລົງອັນຄາສິໂນ ກະມີເນາະ. ຮ້ານມັນເປັນບ່ອນສູງບ່ອນດຽວ ອັນນີ້ແທ້ໆ ມັນຊິຕູບແດ່ ມັນສູງບ່ອນດຽວ ມີບ່ອນດຽວ. ແມ່ນ ບໍ່ຄັກເນາະ ມັນ. ຍາກທີ່ບ່ອນຈອດລົດນະຢູ່ນີ້. ຢູ່ຫັ້ນກະ ຮູ້ຈັກແທ້ແນ່ເນາະ ລິບມາໃນ. ຫຼາຍ ເຂົາມາເອົາເງິນຈຸລະພາກມາແວ່ນີ້. ນັ້ນໃດ ກິນນີ້ ເຂົາຍັງປ່ອຍຢູ່ບໍ່? ເຊົາແລ້ວ. ຄືເຫັນມື້ນັ້ນກະເຕັມຢູ່. ເຕັມກະ ລູກຄ້າອື່ນ. ເອີ ເຂົາເຈົ້າບໍ່ໄດ້ມາປ່ອຍບໍ່? ຂອງຄົນນີ້ເນາະ ເຂົາເວົ້າໃໝ່ເດ້. ຢ້ານເມືອງ ມາໃໝ່ອີກແລ້ວບໍ່? ບໍ່ ເຂົາບໍ່ປ່ອຍຢູ່ແລ້ວຂອງຄົນ. ວ່າແລ້ວ ຄັນວ່າລົມກັນ ເອີ ລົມກັບນາຍໄດ້. ເປັນຈັ່ງໃດອ້າຍນະ ບໍ່ເອົາເງິນໄປຫາ? ເຂົາວ່າແນວໃດ? ບໍ່ເຫັນເນາະ ເຂົາ ເຂົາ ໃຜ? ໄອ້ນົກນະ ບໍ່ເອົາເງິນໄປນະ. ເຂົາວ່າແນວໃດ? ຜູ້ໃດພໍ່? ຫຶ? ນີ້ ນົກອົງພົນບໍ່? ເອີ. ຫັກເງິນ ບໍ່ມາສົ່ງ ບໍ່ມາສົ່ງເງິນຈຸລະພາກ. ຫັກໄປແລ້ວກະບໍ່ມາຖົມໃຫ້ເຂົາ ປ່ອຍໃຫ້ເຂົາ. ລາວໄປເລີຍ. ໄປເຊີນມາເຊີນນີ້ ມາເຊີນນີ້ ຫຼາຍ. ແຊບ. ແລ້ວແຂງແຮງບໍ່ມີ ມີຫຍັງບຽດບຽນ. ມັນເປັນແດງໆ ເນາະ ມັນບໍ່ສຸກບໍ່ວະ? ມັນເປັນແບບຊີ້ນແບບປາດ ມັນປາດໃໝ່ຫັ້ນນະ. ໃສ່ນ້ຳກ້ອນ ເປັນແບບນີ້ນະ. ເອີ ຜູ້ລົງຕະຫຼາດ. ມັນເປັນຂີ້ຄ້ານລົງເລີຍ. ຂີ້ຄ້ານແລ້ວ. ລົງຍົກເທື່ອໝູ່ມີແຕ່ເວົ້າໃຫ້. ແມ່ນລະ ຍາມໃດກະເວົ້າ ເວົ້າ ເວົ້າຢູ່. ອັນຜູ້ ມັນລົງເນາະ. ມີແຕ່ແລ່ນເຂົ້າແລ່ນນ້ຳແລ້ວກະແລ້ວ. ສຽບ. ຊີ້ນບໍ່ໄດ້ກິນ ກະດູກຄາຄໍແຫຼະ. ເອົາເດ້ ເງິນນ້ອຍກະຈະກິນຂອງແຊບ. ອ້າວ ເອີ ນອນເພຍກະຈະກິນ. ແມ່ນ ຄືອ້າຍຄຳຈັນຢາກກິນຮອດນອນເພຍ ງົວນ້ອຍ ປາໂຕ. ເງິນມື້ໜຶ່ງ 400,000 ກີບ. ໃຫ້ກິນສາມຄາບ ແລ້ວຊິຊື້ຫຍັງບັດນີ້? ດຽວນີ້ເພີ່ມແລ້ວຕິ? ເພີ່ມແຮ່ງຫຼຸດຕິ ຍັງ 40 ຄົນ 46. ເອີ ມັນຈຳນວນຄົນຫັ້ນເນາະ ຫຼຸດເນາະ. ແມ່ນ ຈຳນວນຄົນໄປອະ ກະບໍ່ໄດ້ເພີ່ມໄດ້ເງິນ ກະຄືສ່ຳເກົ່າ 13 ຄືກັນ. ວ່າເງິນຄືວ່າຫັກໄປ 15 ເນາະ ເທົ່າໃດນັ້ນ 13 ບໍ່? ແມ່ນ. 2,000 ລະຫັກວຽນ. ຊື້ນ້ຳບໍ່ ຊື້ຫຍັງ? ຊື້ນ້ຳ. ເອີ ອັນນັ້ນ ເຮົາກະເຫັນເຈົ້າຢູ່ ເຮົາເວົ້າຄວາມຈິງ ເຮົາບໍ່ຈື່. ເຮົາກະເຫັນເຈົ້າຕະຫຼອດ ເຮົາບໍ່ຈື່ເຈົ້າ. ເອີ. ເຄີຍເຫັນໜ້ານະ ເຫັນໜ້າແລ້ວບໍ່ຈື່ຊື່ນະ. ໃຊ່ ເຮັດການເງິນຢູ່ ແຕ່ເກົ່າຢູ່ສູນຝຶກ. ເງິນຢູ່ສູນຝຶກ 10 ປາຍປີ. 14 ຈັກປີແລ້ວກໍ? ຮະ? ຢູ່ 14 14 ຫັ້ນ. ໂດຍ. 2018 8 ຮອດ 2026. 5 ປີ. 5 ປີ 6 ປີແຫຼະ. 6 ປີ. 6 ປີອະ. ຫົກ. ການເງິນນັກຮຽນບໍ? ບໍ່ຄືບໍ່ກ້າວຫຍັງດອກ. ໄດ້ແຕ່ຈ່າຍເງິນເດືອນນັ້ນແລ້ວ. ອີ່ຫຼີແຫຼະ. ແມ່ນເນາະ. ເພາະມັນຊິກ້າວໄປ ເຂົາຕັ້ງເປັນກອງພັນໃຫຍ່ເດ້ ສູນຝຶກເນາະ. ເຂົາຍ້າຍໜີແລ້ວກໍແລ້ວແລ້ວ. ມັນຊິໄດ້ດີ ເຂົາຈະ ຈັບອອກນອກຊະເນາະ ບໍ່ໄດ້ຢູ່ຊະ. ໄປຮຽນນະ ໄປຮຽນຢູ່ນ້ຳຫຸງ. ມື້ແລງໝູ່ເຜົາກິນເຂົ້າເດີ ເຈົ້ານະ ຂ້ອຍຊື້ກຸ້ງມາຝາກເດີ ໂລໜຶ່ງ. ສົ່ງບອກເມຍກ່ອນ. ໂອ້ ຜົວເອົາກ່ອນ. ໃຫ້ກິນເນາະ ມາແລ້ວ ຈັກຊິມາຮອດຄ່ຳຮອດເວັນເນາະ. ຮອງທ້ອງກ່ອນແລ້ວເວີຍເນາະ. ໄດ້ບໍ່ກຸ້ງນາຍ? ບໍ່ ແຕ່ລະມື້ນະກິນເຂົ້າຢູ່ເຮືອນ 9 ໂມງພຸ້ນຈຶ່ງໄດ້ກິນ. 9 ໂມງ. ແມ່ນ. ໂອ້ ວຽກເນາະ ໄປແຮງລອກຂາຍເລກແຮງເຈັບແລ້ວ. ແມ່ນ ຂາຍເລກ 9 ໂມງ 10 ໂມງ. ທຳມະດາເຫັນກັນຊ່ວງແຕ່ກ່ອນຫັ້ນ ໄປດິນຄຳຫີນເຈີກັນຕະຫຼອດ ນ້ອງຊາຍຈ້າ. ເພື່ອນຜູ້ໃຫຍ່ສາມ ນ້ຳກ້ອນໜຶ່ງ ນ້ຳດື່ມໜຶ່ງ. ເທົ່າໃດ? 604,000. ພໍບໍ່? ພໍຢູ່ບໍ່? ພໍຢູ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ 604,000 ເນາະ. ໂອ້ ມີຢູ່ເງິນນ້ອຍ 604,000 ກີບ. ອີ່ມຄັກບາດນີ້. ເອົາ ພໍ່ແມ່ພີ່ນ້ອງ ຄລິບນີ້ກໍຊິໄດ້ອຳລາແລ້ວພີ່ນ້ອງເນາະ. ໂອ້ຍ ອີ່ມແຮງ ຈົນຫາຍໃຈບໍ່ຢາກໄດ້ແລ້ວພີ່ນ້ອງ. ທ້ອງໄດ້ອຶ້ງລຶ້ງຢູ່ພີ່ນ້ອງເນາະ. ໂອເຄ ຊິໄດ້ກັບເມືອແລ້ວພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີພໍ່ແມ່ພີ່ນ້ອງ. ໂດຍ ກອງທຶນພຸ້ນ ເອີຍ ພີ່ນ້ອງເອີຍ ໂດຍ. ຂັບມາກໍເລີ່ມໜາວໆແລ້ວເດ້. ໃຈລູກຊາຍແກ້ວເດີ ພາມາລ້ຽງເດີມື້ນີ້ເດີ. ໂດຍ. FC ຫຼາຍໆແດ່. ໂດຍ. ຍອດວິວປັງໆ ພີ່ນ້ອງເອີຍ. ປັງໆ ປັງໆ ລໍລຸ້ນເດີ. ສຳຄັນກໍຢ່າລືມສາຍລົມຖິ່ນເຊໂນເດີພີ່ນ້ອງ. ໂດຍ. ລໍລຸ້ນເດີ. ມີຂ່າວດີບໍ່ເນາະ? ຂ່າວດີ ຊິໄດ້ອັດແຂ້ວເອື້ອນຖ່າຍແລ້ວ. ໂດຍ. ເອົາ ຢູ່ດີມີແຮງ ສຸຂະພາບແຂງແຮງເດີ ມີໝັ້ນຄົງຍືນ ຄົງຍືນຕະຫຼອດປີຕະຫຼອດໄປ. ສາທຸ ໂດຍ.